ແມ່ບ້ານເພິ່ນເຮັດກັບເຂົ້າກັບນ້ຳ. ເອົາແຊບໆເລີຍເດີ ປຸງແຊບໆເດີ. ໂອ້ ແມ່ບ້ານກໍຈະມາໜ້າແດງອ່ອງຕ່ອງຢູ່. ໄຖນາ ມັນໄດ້ປີໜຶ່ງ ປີນີ້ເບິດປີມັນໄດ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນເຊົ້າໆທຸກຄົນ. ຄືມື້ນີ້ເຮົາກໍບໍ່ທັນໄດ້ເດີນປ່າດອກນະ ເພາະວ່າເພິ່ງລົງມາວານນີ້ເນາະ. ແຕ່ວ່າມື້ນີ້ເຮົາກໍຊິຫາກະກຽມອອກມາໄຮ່ມານາທຸກຄົນ ຄືວ່າອອກໄປເບິ່ງໄຮ່ເບິ່ງນາເນາະ. ແລ້ວກະຖ້າມັນພໍໄຖໄດ້ເຮົາກະຊິໄຖນະ ເພາະວ່ານີ້ກໍຮອດລະດູການລົງນາກໍບໍ່ແມ່ນ ເພາະວ່າເຮົາບາງເທື່ອຊິເຮັດນາຫວ່ານນຳ ຫຼືນາຢອດ ແລ້ວກະຊິແບ່ງເຮັດນາລຳນຳທຸກຄົນ. ແຕ່ວ່າເຮົາເດີນປ່າຄັ້ງທີ່ແລ້ວ ຫຼືວ່າເພິ່ງລົງມາເມື່ອວານນີ້ແຫຼະທຸກຄົນ ເຮົາກໍໝານຢູ່ນະ ເຮົາໝານແລ່ນແປດໂຕນະທຸກຄົນ ແລ້ວກະໝູປ່າໂຕໜຶ່ງເນາະ. ແຕ່ວ່າໝູປ່ານີ້ເຮົາໝານຕອນລົງກັບບ້ານນະ ກັບພານໃຫຍ່ເນາະ ຄືເຮົາຂຶ້ນໄປກ່ອນກັບພານໃຫຍ່ສອງຄົນ ເຮົານອນໄດ້ສອງຄືນ ແລ້ວກະພານມອງກໍຕາມຂຶ້ນໄປທີຫຼັງເນາະ ກັບໝູ່ເພິ່ນອີກຄົນໜຶ່ງ ກໍເປັນສອງຄົນ ສ່ວນພານມອງ. ແຕ່ວ່າອີກຄືນຕໍ່ມາກະພານເຜິ້ງທຸກຄົນ ເພິ່ນກໍຂຶ້ນໄປເນາະ ເພິ່ນຂຶ້ນໄປກັບໝູ່ເພິ່ນນະອີກສາມຄົນ ລວມໆກັນແລ້ວເຈັດຄົນທຸກຄົນ. ແຕ່ວ່າເຮົານີ້ຊິແຍກທາງລົງມາກ່ອນເນາະ ກັບພານໃຫຍ່ ເພາະວ່າເຮົາໄປໄດ້ສາມຄືນ ສາມຫຼືສີ່ຄືນນີ້ແຫຼະ ແລ້ວກໍໝູ່ເພິ່ນນະຍັງຢູ່ນະ ແລ້ວເຮົາກໍໄປໝານໝູປ່າກາງທາງເນາະ. ຄືພານໃຫຍ່ເປັນຄົນທັບໄດ້ນະ ເພາະວ່າເພິ່ນຍ່າງຕາມຫຼັງເຮົາ ແລ້ວເຮົາໄປກ່ອນເນາະ. ແລ້ວກໍເຮົາໄດ້ໝູປ່າ ແລ້ວກໍເຮົາກໍມານຳເອົາທີມງານເຮົາ ຄືພານເຜິ້ງກັບພວກພານມອງເນາະ ແລ້ວກໍຈັ່ງໄດ້ມາຊຳແຫຼະຄົວເສັດສິ້ນ ແລ້ວກໍເອົາລົງມາພ້ອມກັນວານນີ້ທຸກຄົນເອີຍ. ເພື່ອລົງມາແລ້ວກໍຈົນບ່າຍໂມງນະ ເພື່ອໄດ້ແບ່ງໄດ້ປັນກັນແລ້ວເນາະ. ໄປ ມີແຕ່ວ່າໄປຫາຕຽມຂອງຕຽມສິ່ງ ຂົນຂອງຂົນສິ່ງຂຶ້ນລົດໄຖ ແລ້ວກໍອອກມານາທຸກຄົນ ເພາະວ່າຂອງສິ່ງເຮົາກໍຫຼາຍນະ ຄືເຫັນແຫຼະເນາະ. ມັນກໍຊິມີເຄື່ອງໄຖ ເຄື່ອງຄາດ ແລ້ວກໍເຄື່ອງແຕ່ງຢູ່ຄົວກິນທຸກຄົນເອີຍ. ເກັບໝາກຖົ່ວໄວ້ເມືອຕຳກິນຢູ່ນາກ່ອນທຸກຄົນ. ນີ້ຕຳກິນເພນເນາະ ພໍໄດ້ຢູ່ໄດ້ກິນຢູ່ໄດ໋ນີ້. ຄືເຮົາປູກນີ້ກໍບໍ່ຫຼາຍດອກ ປະມານສອງສາມຂຸມເນາະ. ນີ້ຖົ່ວຜັກຫຍ້າ ເພາະວ່າບໍ່ມີພື້ນທີ່ປູກກໍບໍ່ແມ່ນທຸກຄົນ ພື້ນທີ່ມັນຈຳກັດເນາະ. ແຕ່ໝາກຖົ່ວນີ້ກໍຊິມີເພ້ຍແດ່ຈັກໜ້ອຍໜຶ່ງນະ ເພາະວ່າປູກແບບທຳມະຊາດເນາະ ຄືເວົ້າຫັ້ນແຫຼະ ບໍ່ໄດ້ໃສ່ສານພິດສານເຄມີ ຫຼືວ່າຢາຂ້າມະແລງມະແລງກໍບໍ່ໄດ້ໃສ່ທຸກຄົນ. ເອົາແບບທຳມະຊາດເນື້ອໆເລີຍນີ້. ນີ້ໝາກຖົ່ວເຮົາສົດຄັກນະທຸກຄົນເອີຍ ຄືວ່າເກັບຈາກຕົ້ນເລີຍເນາະ. ຄວາມສົດນີ້ບໍ່ໃຫ້ເວົ້າ ສົດກວ່ານີ້ກໍບໍ່ມີອີກແລ້ວນີ້. ເຮົາຊິເອົາມາຕຳກິນຢູ່ນາຄືວ່າເນາະ. ນີ້ ໄດ້ຫຼາຍພໍສົມຄວນທຸກຄົນ ຖືວ່າເຮົາປູກບໍ່ຫຼາຍຂຸມກໍຖືວ່າຫຼາຍເຕີບນະນີ້ ສ່ຳຊິກິນສ່ຳນີ້. ງສິ່ງເຕັມລົດແລ້ວທຸກຄົນ. ໄປ ພ້ອມອອກເດີນທາງ. ດຽວມັນຊິສວຍຊິແດດເດ້ນີ້ ເພາະວ່າເຮົາຊິມາໄປປັ້ນເຂົ້າຢູ່ນານະ. ແມ່ນບໍ່ ໝໍນ້ອຍໆນີ້? ແມ່ນບໍ່ເຮີ້ຍ ປັ້ນເຂົ້າຢູ່ນາບໍ່? ໄປ ອອກນາທຸກຄົນບາດນີ້ ຄືຊິສວຍເຕີບເນາະ ເພື່ອຊິຮອດນາ. ແຕ່ວ່າກໍໄຄແນ່ນະ ຄືແດດມັນບໍ່ທັນແຮງປານໃດນີ້ ມັນເປັນຄຶ້ມໆເນາະ ຍາມເຊົ້າເນາະ. ກຳລັງອອກມາຮອດນາເຈົ້າຂອງທຸກຄົນ ນີ້ ຄືວ່ານາເຮົາກໍຊິວ່າໄກກໍບໍ່ວ່າໄກທຸກຄົນ ຊິວ່າໃກ້ກໍບໍ່ວ່າໃກ້ເນາະ ກາງໆນະ. ແຕ່ວ່ານາເຮົາຊິມີຂໍ້ເສຍໜ້ອຍໜຶ່ງທຸກຄົນເອີຍ ຄືນາເຮົາມັນຢູ່ໃນໝູ່ເນາະ. ໂອ້ ນາເຂົາເຈົ້າຫັ້ນຊິຢູ່ນອກນະ ຖ້າເຮົາເຮັດແລ້ວຊ້າ ຫຼືວ່າເຮົາເຮັດນຳຫຼັງໝູ່ນີ້ ເຮົາຊິບໍ່ມີທາງລົດອອກທຸກຄົນເອີຍ. ຄືເຂົາລຳຕັນລະ ຫຼືວ່າເຂົາເຮັດນາຫວ່ານຕັນເຮົາລະກໍແລ້ວເດ້ ເຮົາບໍ່ມີທາງອອກເດ້ບາດ. ແຕ່ວ່າປີນີ້ເຮົາຊິປ່ຽນແຜນແບບວ່າລຳເອົານຳນະ ບາງເທື່ອລະກໍຊິຫວ່ານເອົານຳ ໃຫ້ມັນແລ້ວໄວ ລະກໍຊິຢືນເວລາກັບການໄປຫາຢູ່ຫາກິນນຳປ່າເຮົາພຸ້ນແຫຼະ. ບາງເຮົາກໍຊິມີເວລາໄດ້ໄປຫຼາຍຂຶ້ນເນາະ ຖ້າເຮົາຫວ່ານເອົານຳນະ. ຖ້າຖືວ່າເຮົາລຳເບິດນີ້ ມັນຊິນານແລ້ວທຸກຄົນ ເພາະວ່າເຮົາກໍຄອບຄົວບໍ່ໃຫຍ່ເນາະ ຄົນບໍ່ຫຼາຍ ມີກັນແຄ່ນີ້ແຫຼະ ເຮົາກັບເມຍກັບລູກສອງຄົນທຸກຄົນເດີ. ຮອດຖຽງຮຽບຮ້ອຍທຸກຄົນ. ນີ້ສະພາບຖຽງຫ້າງກໍເບິ່ງເອົາ ອອກແນວຂັດຊິກຂັດຊິກໜ້ອຍໜຶ່ງນະ. ບໍ່ມີແປະແນບ ບໍ່ມີຫຍັງ ເອົາແບບໂລ່ງໆເລີຍທຸກຄົນ ມັນຈັ່ງເຢັນ. ເອົາລົງມາຕິສະມາຊິກ. ຄຸມໄດ້ບໍ່? ອອກມາຮອດນາແລ້ວກໍ ໂອ້ ແນມເຫັນງົວເຫັນຄວາຍນີ້ ເບິດແຕ່ແນວກິນທຸກຄົນ ແນວກິນຫຼາຍຂະໜາດ. ໂອ້ ເປັນໝູ່ເປັນໝູ່ຢູ່. ໂອ້ ເຫັນແນວນີ້ແລ້ວຄິດຢາກຊອຍຈຸເດ້ເນາະ ຊອຍຈຸສັນນອກຈັກບາດນີ້ ຄືຊິແຊບ. ທຸກຄົນກິນເຂົ້າບາດນີ້ ໄດ້ເວລາກິນເຂົ້າລະ. ເພາະວ່ານີ້ກໍຖືວ່າກໍສວຍເຕີບແລ້ວເນາະ ເກືອບ 8 ໂມງແລ້ວນະ. ເພື່ອເຮົາອອກມາຮອດນາກໍໃຊ້ເວລາໜ້ອຍໜຶ່ງເນາະ ເພາະວ່າຂັບລົດນຳຄັນໄຮ່ຄັນນາແຫຼະເນາະ ກໍຄ່ອຍມາຄ່ອຍໄປຄ່ອຍມາ. ຄັນວ່າຂັບໄວກໍບໍ່ໄດ້ທຸກຄົນ ມັນບໍ່ຄືທາງຫຼວງຫຼືທາງໃຫຍ່ເນາະ. ໂອ້ ເຢັນຄັກທຸກຄົນເອີຍ ຢູ່ຖຽງນີ້ ມັນໂລ່ງນະ ແລ້ວກໍລົມພັດເຢັນດີ. ນີ້ອາຫານການກິນເຮົາກະຕົ້ມຊີ້ນໝູປ່າທຸກຄົນ ຫຼືວ່າຊີ້ນທີ່ມັນຕິດກະດູກກັບເຄື່ອງນອກເຄື່ອງໃນມັນແຫຼະເນາະ ຄືໝູປ່າທີ່ເຮົາໄດ້ມາວານນີ້ແຫຼະ ກັບທີມງານເຮົາ. ນີ້ ຕຳແຈ່ວແຊບໆເລີຍ. ນີ້ທີເດັດຂອງເຮົາ ຄືໝາກຖົ່ວສົດນີ້ແຫຼະທຸກຄົນ ຖົ່ວຝັກຍາວເນາະ ສົດໆໃໝ່ໆ ເອົາອອກຈາກຕົ້ນນີ້. ໂອ້ ຫວານກອບນະທຸກຄົນ. ບ່ວງເຮົາ ລົງມາໝໍ້ລະ. ເອົາພີ້ນະ ເຮີ້ຍ ໝໍ ຕົກເລີຍ. ໄປໃກ້ໆນ້ອງ ຈັບນ້ອງນຳ. ເວລາຂວດນ້ຳພຸ້ນຕົກລົງແລ້ວ. ຢາກກິນນ້ຳນັ້ນເດ ໄວ້ ເອົາກວດນ້ຳ ຍ່າງທາງພຸ້ນນະກໍໄດ້. ຫວານບໍ່? ເບິ່ງມັນເລາະຢູ່. ກິນເຂົ້າຢູ່ນານີ້ກໍແຊບຢູ່ທຸກຄົນ ແຕ່ກໍບໍ່ແຊບທໍ່ຢູ່ປ່າເນາະ ແຕ່ກໍຖືຄັນວ່າກໍພໍຢູ່ພໍກິນຢູ່. ກິນແນວນີ້ລະ ຄິດເຫັນທີມງານນະທຸກຄົນ ເພາະວ່າເຮົາເຄີຍຢູ່ກັນຫຼາຍຄົນນະ ກິນກັນຫຼາຍຄົນ ຍາດກັນກິນກໍຖືວ່າແຊບເນາະ ກິນເຂົ້າກໍມ່ວນໝູ່ກໍແມ່ນ ກໍຫຼາຍຄົນ. ກິນບໍ່? ເພິ່ນຍາດນຳເຂົາ. ຮະ ຈົນເນາະ. ຕົງບໍ່? ເອົາຂ້າງນີ້ເບິ່ງ. ສະຫຼຸບເບິ່ງ. ເມື່ອຍທຸກຄົນ. ໂອ້ ເຮົາໄຖເບິ່ງຫຼາຍລອບແລ້ວເນາະ ຄືເອົາລົດໄຖລົງມາໄຖນີ້ ຖືວ່າໄຖບໍ່ຢາກໄດ້ນະທຸກຄົນ. ດິນມັນແຂງແຮງເນາະ ເພາະວ່ານາທີ່ເຮົາໄຖນີ້ ມັນເປັນເບື້ອງລຸ່ມນະ ຄືປາຍນາເຮົານີ້ກໍບໍ່ແມ່ນ ມັນເປັນນາດິນດາກ ໂຄດແຂງເລີຍ ປັກໄຖຈົນແທບບໍ່ລົງທຸກຄົນ. ໂອ້ ເມື່ອຍແຕ່ໄຖ ເມື່ອຍແຕ່ກົດໄຖລະ. ໄຖນີ້ກໍຊາວ່າ ຄັນວ່າມັນໄຖງ່າຍຫຼືມັນເຂົ້ານີ້ ແລ້ວແຕ່ດົນນະ ໄຮ່ນີ້ ສະເພາະໄຮ່ນີ້ ຫຼື ລ່ອງນີ້ເນາະ. ແຕ່ວ່າໄຖນີ້ມັນໄຖບໍ່ໄດ້ ມັນປັກບໍ່ໄດ້ ດິນມັນແຂງແຮງ. ເຮົາເມື່ອຍແຕ່ກົດແຕ່ເຮັດແຕ່ໄຖລະ ໄດ້ໜ້ອຍດຽວທຸກຄົນເອີຍ ໄດ້ແຕ່ຄອງກາງໜ້ອຍດຽວ. ຫາກໄດ້ກໍຍັງເປັນແບບມັນຫ້າມນະ ແບບວ່າມັນບໍ່ງາມລະ ມັນບໍ່ສະເໝີດອກ ມັນຫ້າມ ມັນໄຖນີ້ ໃບໄຖເຮົານີ້ ນີ້ປັກແລ້ວກະມັນດີດຂຶ້ນ ປັກແລ້ວມັນດີດຂຶ້ນນະ ເພາະວ່າດິນມັນແຂງ ມັນປັກບໍ່ລົງ. ເພາະວ່າຝົນນີ້ມັນຕົກສອງເທື່ອແລ້ວເນາະ ແຕ່ວ່າມັນຕົກແລ້ວກະ ຕອນຕົກຫັ້ນມັນຊຸ່ມຢູ່ ຄັນເຮົາໄຖຕອນນັ້ນອາດຊິໄຖໄດ້ ຕອນມັນຕົກ ຕອນດິນຊຸ່ມໆ. ແຕ່ນີ້ມັນຕົກດົນແລ້ວເນາະ ດິນມັນແຫ້ງ ມັນແຂງນະ ມັນແດດແຮງ ຄືໄຖບໍ່ໄດ້ ປັກບໍ່ລົງ. ໂອ້ ໜ້າເສຍດາຍທຸກຄົນເອີຍ ມາໄຖນຳບໍ່ທັນ ເພາະວ່າຊ່ວງນັ້ນເຮົາກະເດີນປ່າແດ່ນະ ກະຄືເວົ້າແຫຼະເນາະ ກະບໍ່ຄ່ອຍໄດ້ອອກມາ ກຳລັງອອກມາເທື່ອດຽວມື້ດຽວນີ້ແຫຼະ. ຊ່ວງກ່ອນກະມີແຕ່ວ່າເດີນປ່າ ຝົນຕົກສອງຄັ້ງ ກະອີກຢ່າງໜຶ່ງເຮົາກະບໍ່ທັນໄດ້ລ້ຽງໄຮ່ລ້ຽງນາ ກະບໍ່ແມ່ນທຸກຄົນເອີຍ. ນີ້ຈຸດທີ່ເຮົາໄຖທຸກຄົນ ມັນຊິເປັນລັກສະນະນີ້ນະ ນີ້ ມັນຊິເປັນໝ່ອງຫ້າມ ໝ່ອງບໍ່ຫ້າມໜ້ອຍ ນີ້ ນີ້ ໝ່ອງປັກໄດ້ກໍປັກໄດ້ນີ້ ໝ່ອງມັນເຕີນກໍມັນເຕີນນີ້ ນີ້ ເພາະວ່າຮ່ອງນີ້ມັນເປັນຮ່ອງຍາວເນາະ ໄຮ່ຍາວນີ້ ເຮົາໄຖໄປເປັນຄອງໄປເລີຍ. ນີ້ ເຫັນບໍ່ ຄອງມັນຫ້າມທຸກຄົນ ນີ້ ນີ້ ເປັນຮ່ອງເປັນຄອງເປັນຫຍັງເລີຍ. ໂອ້ ໄດ້ໜ້ອຍດຽວນີ້ ບໍ່ໄດ້ເອົາຊ້ຳ ເປືອງນ້ຳມັນຊື່ໆນະ ເບິດນ້ຳມັນເປັນລິດສອງລິດ ຜູ້ກໍບໍ່ຈັກ ເພາະວ່າເຮົາໄຖຫຼາຍຮອບເນາະ ຄືວ່າບໍ່ລອດນະ ແຖວໜ້າດິນຫຼາກແຖວລຸ່ມ ມີແຕ່ວ່າ ພຸ້ນແຫຼະ ຖ້າຝົນຕົກຫຼືຝົນໃໝ່ອີກຮອບໜຶ່ງ ເຮົາຈັ່ງຊິໄດ້ລົງມາໄຖເນາະ ເພາະວ່ານາເຮົາເປັນນານ້ຳຖ້ວມເນາະ ຖ້າວ່າຝົນແຫ້ງນີ້ມັນຖ້ວມແລ້ວກໍຄືເຮົາເຮັດບໍ່ໄດ້ ກໍຊິປະເລີຍທຸກຄົນ ມັນເປັນໄຮ່ໜອງເນາະ ເປັນນາໜອງ ກໍແມ່ນໂຈະ ແມ່ນປີໜ້າຜ່າໃໝ່ຈັ່ງຊິໄດ້ເຮັດໃໝ່ໄຮ່ນີ້ ມີແຕ່ວ່າເຮົາຊິຂຶ້ນໄປໄຖແຖວເທິງພຸ້ນເນາະ ໄປລອງເບິ່ງ ເພາະວ່າເບື້ອງເທິງມັນເປັນນາດິນຊາຍເດ້ ນາດິນຕົມນ້ຳ ມັນອາດຊິໄຖງ່າຍ ມັນອາດຊິບໍ່ຄືພວກນີ້ ນີ້ມັນຂຶ້ນມາເປັນກ້ອນໂຄໂລເຄເດແນວນີ້ ແຂງນະ ກໍຄືວ່າຄັນມີລົດພອດໃຫຍ່ ຄືລົດໄຖໃຫຍ່ຫັ້ນເນາະ ສ່ຳນີ້ບໍ່ຢ້ານດອກ ທຳມະດາສ່ຳນີ້ໄຖໄດ້ງ່າຍ ແຕ່ວ່າເຮົາມັນບໍ່ມີ ມັນມີແຕ່ລົດນ້ອຍ ໄຖລົດນ້ອຍກໍປະມານນີ້ທຸກຄົນ ຖືວ່າບໍ່ໄດ້ລະ. ພັກຜ່ອນກ່ອນທຸກຄົນ. ໂອ້ ຖືວ່າເມື່ອຍຫຼາຍເຕີບເນາະ ເຮົາກຳລັງໄຖນາຄັ້ງແລກນະ ແຕ່ວ່າໄຮ່ໃຫຍ່ໂຕນີ້ກໍພໍໄຖໄດ້ຢູ່ ເພາະວ່າມັນເປັນດິນຊາຍເນາະ ແຕ່ວ່າມັນເປັນດິນຫຼາກໜ້ອຍໜຶ່ງເບື້ອງລຸ່ມ ກໍພໍຂູດໄປໄດ້ຢູ່. ນີ້ກໍ 11 ໂມງກວ່າໆແລ້ວ ໃກ້ຊິທ່ຽງແລ້ວ ມີແຕ່ວ່າຊິພັກຜ່ອນກ່ອນ ແລ້ວກໍຕອນແລງພຸ້ນແຫຼະທຸກຄົນ ຈັ່ງຊິມາສືບຕໍ່ວຽກງານຄືໄຖນານີ້ເນາະ. ຈັກຊິແລ້ວບໍ່ແລ້ວນະໄຮ່ນີ້ ມື້ແລງນີ້ອາດຊິບໍ່ແລ້ວບາງເທື່ອເນາະ ເພາະວ່າເຮົາກໍຄ່ອຍໄຖໄປນະ ມັນໄຖຍາກ ເມື່ອຍກໍພັກຜ່ອນໄປນຳ. ເພາະວ່າເຮົາໄຖນາດິນແຫ້ງນີ້ ຄັນໝ່ອງມັນແຂງນີ້ ມັນຊິໄຖຍາກກວ່ານາດິນປຽກ ຫຼືວ່າດິນມີນ້ຳນະທຸກຄົນ. ໄຮ່ໃຫຍ່ເຕີບນະ ບາງທີພຸ້ນ ພຸ້ນ ຄວາມໃຫຍ່ຂອງໄຮ່ນາທຸກຄົນ ໃຫຍ່ເດີ ພຸ້ນ ໃຫຍ່ຄັກທຸກຄົນເອີຍ ພຸ້ນ ເຮັດເອງເຕັງຢູ່ນີ້. ຄອງເຮົາໄຖນີ້ກໍຖືວ່າກໍໄດ້ຫຼາຍເຕີບ ແຕ່ກໍບໍ່ທັນເຄິ່ງຊ່ຳນະນີ້ ແຕ່ວ່າຖືວ່າໄດ້ປະມານງານໜ້ອຍໜຶ່ງເນາະ. ໂອ້ ຄວາມຍາວຂອງມັນ ໂອ້ ແດດຄັກທຸກຄົນ ແດດຈົນບິ້ງຫົວວຽນຫົວກໍວ່າແມ່ນ ແດດທ່ຽງເພນເນາະ. ວ່າຊ່ວງນີ້ມັນກໍຊ່ວງໜ້າຮ້ອນ ຝົນບໍ່ຕົກນີ້ກໍແດດເອົ້າຂະໜາດ ສຸດໆເລີຍ. ໃກ້ຊິທ່ຽງນະ ໄດ້ເວລາອາຫານທ່ຽງແລ້ວທຸກຄົນ. ໃຫ້ແມ່ບ້ານເພິ່ນເຮັດກັບເຂົ້າກັບນ້ຳ. ເອົາແຊບໆເລີຍເດີ ປຸງແຊບໆເດີ. ຕຳເກືອບໍ່ໄດ້ເອົາມາເປັນນົວອັນແຫຼະ. ໂອ້ ແມ່ບ້ານກໍຈະມາໜ້າແດງອ່ອງຕ່ອງຢູ່. ມາ ມາ ທຸກຄົນກິນເຂົ້ານຳກັນບາດນີ້. ໂອ້ ນີ້ອາຫານການກິນເຮົາກະ ອາຫານຕາມທົ່ງໄຮ່ທົ່ງນານີ້ເນາະ ຕາມທຳມະຊາດນະ ພາສາຊິເວົ້າກັນ. ນີ້ ອູ້ ເຫັດທຸກຄົນ ໜ້າກິນນະ. ໂອ້ ແຊບນະທຸກຄົນ. ເຫັດອັນນີ້ ເຫັດຫຍັງເຮີ້ຍ? ເຫັດດິນ ເຫັດໜ້າງົວ ເຫັດດິນ ເຫັດໜ້າງົວ. ໂອ້ ເຖິງວ່າບໍ່ຫຼາຍກໍພໍຢູ່ພໍກິນທຸກຄົນ ເພາະວ່າມັນກໍອອກບໍ່ຄ່ອຍຫຼາຍເນາະ ແຖວນາເຮົາ. ກໍໂຊກດີນະ ຖືວ່າມີໄດ້ກິນນີ້. ນີ້ ຕຳບັກຖົ່ວ ຕຳບັກຖົ່ວສີມືເມຍທຸກຄົນ. ໂອ້ ໂຄດແຊບເລີຍ. ກະຊິເປັນອາຫານເກົ່າເຮົາມື້ເຊົ້າຫັ້ນແຫຼະ ເພາະວ່າຕົ້ມກະດູກກັບເນື້ອຊີ້ນໝູປາເນາະ. ເອົາ ລຸຍຕໍ່ບາດນີ້ ອາຫານທ່ຽງນະໂຕນີ້. ມັນໄຖນາ ມັນໄດ້ປີໜຶ່ງ ປີນີ້ເບິດປີມັນໄດ້ໄຮ່ໜຶ່ງ. ແຊບເຮີ້ຍ ເຫັດມັນຫວານ ນ້ອງດິນ. ແຊບ ມັນມີເຫັດນະ. ກຸອັນນະ ເອີ ມັນພໍນະ ບວກ. ເມືອແລ້ວບໍ່ພໍ່ກັບແມ່ໂຕ? ຮະ? ເຂົ້າບ້ານແລ້ວບໍ່? ເຂົ້າໄປໃສ? ລາວເມືອບ້ານແລ້ວບໍ່? ລາວອອກມາແລ້ວ ຢູ່ຖຽງຫັ້ນບໍ່? ເອີ ເມືອແລ້ວ. ນ້ອງບໍ່ຈັກຫັ້ນນະ ແມ່ນບໍ່? ບໍ່ຈັກ ມາແຕ່ເຮືອນ ແມ່ເນາະ. ຕົວຍ່າງອອກມາບໍ່ນີ້? ຫຶ? ຕົວຍ່າງອອກມາບໍ່? ໂອ້ ຮອດພີ້ພຸ້ນລະ. ກິນ. ບໍ່ເຫັນຜູ້ຍິງນະ. ບໍ່ ເອີ ດຽວກູຊື້ຕື່ມ. ໄດ້ແລ້ງຫັ້ນແຫຼ້ວ ແປດສອງຫົນປີນີ້ ແດ່ໆ ເຖິງ ນັ່ງກິນກາເຟກ່ອນທຸກຄົນ ຈັກເລັກຈັກໜ້ອຍເນາະ ຄ່ອຍລົງໄຖນານະ. ຕອນນີ້ກໍຖືວ່າແດດກຳລັງໝົດເນາະ. ໂອ້ ເຢັນຄັກທຸກຄົນເອີຍ ລົມບ່ອຍໆເລີຍນີ້. ແຕ່ເບິ່ງຫັ້ນ ໂອ້ ແດດແຮງຂະໜາດນະ ວ່າເຮົາວ່າຊິລົງແຫຼະ ຊ່ວງບ່າຍໂມງເນາະ ລົງບໍ່ໄດ້ນະ ແດດແຮງ. ນີ້ກະບ່າຍໂມງກວ່າໆ ພໍດີແຫຼະ ກິນກາເຟແລ້ວກໍພໍດີເຮົາລົງເຮັດວຽກ ກະຄືຊິເຢັນແດ່ຢູ່ດອກເນາະ ຄັນແດດມັນບົດເລີຍນັ້ນແຫຼະ. ເຮີ້ຍ ບັກແພນນີ້ ນີ້ວະ. ໄປທຸກຄົນ ບາດນີ້ລົງໄປຫາໄຖໄຮ່ໄຖນານະ ຢ້ານມັນຄ່ຳຊະກ່ອນເນາະ ເພາະວ່າຄາບແລງນີ້ກໍເຮົາກໍຊິໄຖຈົນຄ່ຳຈົນມືດພຸ້ນແຫຼະ ຄືຕອນເຊົ້າກໍເຮົາອອກມາສວຍແດ່ນະ ຄືອອກມາແຕ່ເຊົ້າຢູ່ ແຕ່ວ່າເພື່ອຮອດນາມັນສວຍເນາະ ເພາະວ່ານາເຮົາກໍໄກຄືເວົ້າແຫຼະ ຕອນແລງນີ້ຈັກຊິແລ້ວ ຈັກຊິບໍ່ແລ້ວນະໄຮ່ນະ ຄັນບໍ່ແລ້ວກໍແມ່ນວ່າມື້ອື່ນສືບຕໍ່. ໄຖບໍ່ແລ້ວຊ້ຳທຸກຄົນເອີຍ ເພາະວ່າດິນມັນແຂງເນາະ ມັນໄຖຍາກ. ອີກຢ່າງໜຶ່ງກະໃບໄຖເຮົາກໍບໍ່ຄ່ອຍເຂົ້ານີ້ນະ ມັນເປັນໃບໄມ້ເນາະ ເຮົາກໍບໍ່ທັນໄດ້ຂັດມັນ ເພາະວ່າໃບມັນໜາ ຂັດມັນກໍຂັດຍາກ. ໂອ້ ໄຖກໍຫ້າມໆໄປເລີຍ ໄດ້ສ່ຳໃດກໍເອົາ ກໍໄຖລໍຖ້າຝົນແດ່ເນາະ ຝົນກໍຄືວ່າຍັງບໍ່ທັນຕົກນະ ອີກບໍ່ເກີນວັນສອງວັນມັນອາດຊິຕົກເນາະ ເຮົາກໍຊິໄດ້ໄຖງ່າຍຂຶ້ນທຸກຄົນເອີຍ. ນີ້ຈຸດທີ່ເຮົາໄຖແລ້ວນະ ຄືໄຖບໍ່ທັນເບິດໄຮ່ເນາະນີ້ ໄຖໄດ້ແຕ່ທາງກາງ ຍັງປະມານເຄິ່ງໄຮ່ນະ ຖືວ່າໄຮ່ໃຫຍ່ເຕີບເນາະ ເພາະວ່າມັນໄຖຍາກ ແລ້ວກະຊິເອົາໄຖມາແປງກ່ອນ ມື້ອື່ນຊິລອງມາໄຖເບິ່ງອີກ ເທື່ອມັນຊິງ່າຍກວ່າເກົ່າເນາະ. ຄືໄຮ່ນັ້ນເຮົາກໍໄຖເບິ່ງເຊົ້າ ກໍບໍ່ແລ້ວ ກໍໄດ້ບໍ່ເຄິ່ງນະ ມັນເປັນໄຮ່ໃຫຍ່ເນາະ. ນີ້ ມີແຕ່ວ່າຊິເມືອບ້ານກ່ອນບາດນີ້ ຊິເອົາລົດໄປໃສ່ເຮືອນມັນ ແລ້ວກະຊິເອົາກັບບ້ານ ເພາະວ່າບ້ານເຮົາກະມັນຊິໃຊ້ເວລາໃນການເດີນທາງຫຼາຍເຕີບເນາະ ເພື່ອເຮົາຊິເມືອຮອດ ເພາະວ່າເຮົາຕ້ອງຄ່ອຍຂັບນະນີ້ ເພາະວ່າເຮົາບໍ່ໄດ້ປ່ຽນຄິງເຫຼັກອອກທຸກຄົນ ຄືເຮົາເມືອກັບຄິງເຫຼັກເລີຍນະ ມັນຈະບໍ່ຍາກຫັນອອກຫັນເຂົ້າ. ໄປ ກັບບ້ານທຸກຄົນ ຄ່ຳນະ ແຕ່ວ່າມື້ອື່ນພຸ້ນແຫຼະ ຈັ່ງຊິໄດ້ອອກມາໄຖໄຮ່ໄຖນາຄືເກົ່າເນາະ. ຄືວ່າມື້ນີ້ກະກຳລັງອອກມາເຮັດນະ ຄືວ່າໄດ້ບໍ່ຫຼາຍກະຢ່າມັນ ໄດ້ພວກເຮົາບໍ່ໄດ້ອອກເນາະ. ລອງໄຖເບິ່ງ ມັນແຂງ ໃຊ້ຍາກກໍດີ. ຮອດບ້ານຮອດເຮືອນແລ້ວທຸກຄົນ ຖືວ່າການອອກມານາມື້ແລກຂອງເຮົາກະຊິທຸລັກທຸເລໜ້ອຍໜຶ່ງເນາະ ກະຊິບໍ່ຄ່ອຍລາບລື່ນປານໃດ ຄ່ອຍເປັນຄ່ອຍໄປທຸກຄົນເອີຍ. ມີແຕ່ວ່າມື້ອື່ນເຊົ້າແລ້ວເຮົາຊິອອກໄປໃໝ່ນະ ບາງເທື່ອມື້ອື່ນເຮົາອາດຊິນອນນາເນາະ ຊິຂ້ຽວໄຖນະ ພ້າວແລ້ວເນາະ ຖືວ່າມັນໄຖຍາກກໍຊິຄ່ອຍຂູດຄ່ອຍໄຖໄປ ເພາະວ່າພ້າວຂຶ້ນປ່າກໍບໍ່ແມ່ນທຸກຄົນ ເພາະວ່າທີມງານເຮົາກໍຂຶ້ນໄປນຳແດ່ແລ້ວເນາະ ເພາະວ່າເຮົາກໍຍັງຄາໄຖໄຮ່ໄຖນາ ແລ້ວກໍຊິຫວ່ານເຂົ້ານີ້ກໍຊິໃຊ້ເວລາພໍສົມຄວນນະທຸກຄົນ ເພື່ອຊິແລ້ວນີ້ກໍບໍ່ແມ່ນນ້ອຍໆເນາະ ຄືວ່າຈັດເຕັມຕອງອີກທຸກຄົນເອີຍ ບໍ່ວ່າຊິທັງວຽກບ້ານ ຫຼືວ່າການເຮັດໄຮ່ເຮັດນາ ຫຼືວ່າການເດີນປ່າ ມີແຕ່ເຕັມທີ່ນະ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ທຸກຄົນເອີຍ ພໍ້ກັນໃໝ່ຄລິບໜ້າເນາະ. ແຕ່ກ່ອນອື່ນກໍຂໍຂອບອົກຂອບໃຈນຳ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບ. ສຸດທ້າຍທ້າຍສຸດກໍເຊັ່ນເກົ່າເຊັ່ນເຄີຍທຸກຄົນ ຢ່າລືມຝາກກົດໄລກົດແຊກົດຕິດຕາມຊ່ອງບ່າວກຸ້ງຄົນຫາກິນທຸກຄົນເອີຍ ເພື່ອເປັນກຳລັງໃຈເຮົາເຮັດຄລິບໃໝ່ໆຕໍ່ໄປເນາະ.